ມາທຸກຄົນ ມື້ນີ້ອົງຂີ້ຄ້ານຊິມາເບີກເງິນອີກລ້ານໜຶ່ງທຸກຄົນເອີຍ. ແລ້ວມາໄລ່ເບິ່ງຍອດກັນ ຍັງເຫຼືອເທົ່າໃດ ຍອດທີ່ວ່າລາວເກັບໄວ້ ແລ້ວກໍລາວຊິເບີກ ຊິເບີກໝົດເທົ່າໃດມື້ນີ້? ເບີກເທົ່າໃດ ເບີກລ້ານໜຶ່ງ ເບີກລ້ານໜຶ່ງ. ທັງໝົດເທົ່າໃດລະເງິນນະ? 25 ລ້ານ 25 ລ້ານ. ແມ່ນບໍ່? ແມ່ນໆ ເອົ້າ 25 ລ້ານກີບ. ວັນທີເທົ່າໃດ? ວັນທີ 14 ເດືອນ 7 2026 ໂອເຄ ຖືກແລ້ວ. ເບີກລ້ານໜຶ່ງລົບອອກຫັ້ນນະ. ເບີກລ້ານໜຶ່ງລົບອອກ. ໂຕກໍຕັ້ງຢູ່ນີ້ແລ້ວວະ ຄັນຊິລົບ. ເອົາ ເອົາ ຊິຕັ້ງຢູ່ນັ້ນເລີຍກໍໄດ້ ເອົາ. ລົບ 1 ລ້ານ 50 ບໍ່ຫ່າງກັນຕາຍ ໄປລົບກໍໄດ້. 55 ພັນ ໝື່ນ. ເອົາ ລົບໃຫ້ເບິ່ງຖືກບໍ່? ຍັງອີກສູນໜຶ່ງ. 25 ລ້ານ ຍັງເຫຼືອຢູ່ 24 ເນາະ. 24 ລ້ານ. 24 ລ້ານກີບ. ບໍ່ ໂອເຄ ຈົດໄວ້ໃບໃໝ່ເລີຍນີ້. ນີ້ ຈົດໄວ້ໃບໃໝ່ ຍັງ 24 ລ້ານ. ວັນທີຫຍັງມື້ນີ້? ວັນທີ 18 ເບິ່ງດຽວກ່ອນ ແມ່ນບໍ່? ວັນທີ 18 ເດືອນ 7 ວັນທີ 18 ວັນທີ 18 ເດືອນ 7 2026. ຍັງເຫຼືອ 24 ລ້ານ. ຍັງ 24 ລ້ານ ແມ່ນບໍ່? ແມ່ນແຫຼະ. ເອົາແມ່ນເນາະ ຍັງເຫຼືອ 24 ລ້ານ. ໂອເຄ ໂອເຄ ອັນນີ້ກໍໄດ້. ໂອເຄ ບັດນີ້ ເບີກໄປເລີຍລ້ານໜຶ່ງນີ້ ເບີກໄປ ຊື້ຕະປູແລ້ວ. ໂອ້ ຊື້ຕະປູໝົດຮອດລ້ານ. ໂອ້ ມັນຍັງຫຼາຍແນວ ຍັງຝາເຮືອນ ຍັງອັນຊ່ວມບໍ່ທັນເຮັດນະ. ເອົາເລີຍ. ຍັງອັດໂຕນີ້. ໂອ້ ອັດຫ້ອງນີ້. ອັດຫ້ອງນີ້ ບໍ່ອັດບໍ່ເປັນ. ບໍ່ເປັນເລີຍ ແຂ່ງກັນເລີຍແຫຼະ. ໂອ້ ແຂ່ງບໍ່ໄດ້. ອັນເບີກກັນອັນໜຶ່ງ ມາຊື້ຕະປູຊື້ໄມ້ເພີ່ມ ບໍ່ພໍ ແຂ່ງກັນໂລດແຫຼະກັບລູກເຂີຍນະ. ແຂ່ງບໍ່ໄດ້. ໂອ້ ພະເຈົ້າ. ຍັງ ໂອ້ ຍັງຫຼາຍ ຍັງປ້ອງ ເນາະ. ຄືແບບນີ້ທຸກຄົນ ລາວແຫຼະບໍ່ມີບັນຊີ ແລ້ວກໍບໍ່ຮູ້ເກັບຫັ້ນແຫຼະ ເກັບເງິນໄວ້ຫຼາຍກະຈາຍຫຼາຍຫັ້ນນະ. ລາວແຫຼະຝາກໄວ້ຂ້ອຍໄວ້ ຝາກຂ້ອຍໄວ້ແຫຼະ ຂ້ອຍກໍໄວ້ນຳບັນຊີຂ້ອຍແຫຼະ ລາວຊິເອົາຕົວໃດກໍຂ້ອຍກໍໄປໂອນ ໄປໂອນເອົາເງິນສົດມາໃຫ້ລາວຫັ້ນນະ. ກະເງິນກໍຢູ່ນຳຂ້ອຍຫັ້ນແຫຼະ ມີເທົ່າໃດກໍມາເບີກຕອນໃດກໍຫັກກັນອອກລະຫວ່າງສອງຄົນ ຂ້ອຍກໍຮັບ ດຽວຂ້ອຍລົງໄປຂ້ອຍກໍຫັກຢູ່ເຮືອນ ເພາະວ່າຢູ່ປຶ້ມຢູ່ເຮືອນຂ້ອຍກໍຈົດໄວ້ເດ້ເນາະ ລາວຢູ່ນີ້ລາວກໍຈົດໄວ້ຫັ້ນນະ ຈົດໄວ້ນຳກັນທຸກຄົນ. ນີ້ລາວກໍບໍ່ຄ່ອຍໄດ້ເບີກດອກຊ່ວງນີ້ 3-4 ມື້ແລ້ວເນາະ ບໍ່ໄດ້ເບີກເນາະ. 4 ມື້ແລ້ວບໍ່ໄດ້ເບີກ ມີແຕ່ເຂົ້າເບິດຕອນໃດລາວກໍເບີກນີ້ ລາວຫາກໍຊື້ໄດ້ປະມານ 5-6 ມື້ນີ້ເຂົ້າກໍໄດ້ ກໍເບິດຕອນໃດມີຫຍັງກໍເບີກຫັ້ນນະ ກໍມີແຕ່ນັ້ນແຫຼະ ກໍພະຍາຍາມປະຢັດເອົາ. ວັນທີ ໂອເຄ ບໍ່ຮູ້ມື້ໃດ ເອື້ອຍແສງມະນີລາວຊິບອກຂຶ້ນໄປຫາ ກໍຊິໄດ້ຂຶ້ນໄປຫາລາວຫັ້ນແຫຼະ. ໄປຮອບນີ້ກໍຊິໄດ້ລົດຈັກຢູ່ ເພາະເອື້ອຍລາວກໍເວົ້າມາແລ້ວວ່າລາວຊິໃຫ້ລົດຈັກ ກໍເປັນ ອາດຈະເປັນມືສອງ ກໍໄປເຮັດວຽກໃຫ້ລາວຈັກ 2 ມື້ ໄປຢູ່ເຮັດວຽກໃຫ້ລາວຫັ້ນນະ. ຝາກທຸກຄົນເປັນກຳລັງໃຈແດ່ ໄວ້ດີໄດ໋ ລືມເຮົາ ຄັນໂຕລືມຢູ່ນີ້ ເຮົາຫຼຸດລົງໄດ້ທາງພຸ້ນນະ ເຫຼືອ 10 ລ້ານຕອນໃດບໍ່ຮູ້ເດ້. ເຮົາຫຼຸດລົງໂລດໄດ໋ ລອຍກິນເງິນໂຕໂລດໄດ໋ ທຸກຄົນເອີຍເນາະ. ເງິນນີ້ບໍ່ເຂົ້າໃຜອອກໃຜເດ້ ຈັດໂລດໄດ໋. ນີ້ແຫຼະທຸກຄົນ.